ເກີດເຫດໂສກນາດຕະກຳລົດເມໂດຍສານເສຍຫຼັກຕົກລົງຄອງນ້ຳ ເປັນອຸບັດຕິເຫດຄັ້ງໃຫຍ່ ເສຍຊີວິດ 13 ຄົນ ແລະ ບາດເຈັບ 24 ຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືອຸບັດຕິເຫດຄັ້ງໃຫຍ່ທີ່ເກີດຂຶ້ນຢູ່ປະເທດກຳປູເຈຍ, ກໍຄືມີຄົນເສຍຊີວິດຈຳນວນຫຼາຍ. ກໍຄືເຫດການນີ້ມັນເກີດຂຶ້ນ ກໍຄືລົດເມໂດຍສານສອງຊັ້ນເນາະ ທີ່ວ່າແລ່ນກາງຄືນ ກໍຄືຕຳຮາວກັ້ນທາງ ແລ້ວກໍຕົກລົງໄປໃນຄອງນ້ຳ ເຊິ່ງວ່າເສຍຊີວິດ 13 ຄົນ ແລ້ວກໍບາດເຈັບ 24 ຄົນ. ເຫດການນີ້ເກີດຂຶ້ນທີ່ເມືອງກຳປົງຖົມ ປະເທດກຳປູເຈຍ. ສຳລັບເນື້ອໃນຂອງຂ່າວ ເຮົາໄດ້ມາຈາກແຟນເພຈ ກໍຄື Khmer Times ທີ່ວ່າເພິ່ນເອົາລົງໄວ້. ອຸບັດຕິເຫດລົດເມໂດຍສານເສຍຫຼັກຕົກລົງຄອງນ້ຳທີ່ປະເທດກຳປູເຈຍ. ເວລາເກີດເຫດແມ່ນ 4 ໂມງຕອນເຊົ້າຂອງວັນທີ 20 ພະຈິກ ປີ 2025. ສະຖານທີ່ເກີດເຫດແມ່ນບ້ານກະກໍ ເມືອງສັນທຸກ ແຂວງກຳປົງຖົມ ແລະກະປະເທດກຳປູເຈຍ. ລົດເມໂດຍສານຄັນນີ້ເປັນລັກສະນະສອງຊັ້ນຕຽງນອນ ຂັບເວລາກາງຄືນ, ເຊິ່ງວ່າຕອນເກີດເຫດແມ່ນໄດ້ຕຳເຂົ້າກັບຮາວກັ້ນຖະໜົນ ກ່ອນທີ່ຈະພຸ່ງຕົກລົງໄປໃນຄອງນ້ຳຂ້າງທາງຢ່າງຮຸນແຮງ ແລະກະມີຜູ້ປະສົບເຫດທັງໝົດແມ່ນ 37 ຄົນ. ໃນນັ້ນມີຜູ້ບາດເຈັບ ແລະກະເສຍຊີວິດຈຳນວນຫຼາຍ, ຜູ້ເສຍຊີວິດແມ່ນ 13 ຄົນ ແລະຜູ້ບາດເຈັບກໍຄືຈຳນວນ 24 ຄົນ. ແລະໃນຈຳນວນ 13 ຄົນທີ່ວ່າເສຍຊີວິດ ກໍຄືມີຜູ້ຍິງແປດຄົນ ແລະມີເດັກນ້ອຍໜຶ່ງຄົນ. ໜ່ວຍກູ້ໄພໄດ້ເລັ່ງໃຫ້ການຊ່ວຍເຫຼືອຜູ້ບາດເຈັບ, ແຕ່ວ່າເປັນໄປໄດ້ຍາກສົມຄວນ ເນື່ອງຈາກວ່າຜູ້ບາດເຈັບສ່ວນໃຫຍ່ແມ່ນຕິດຢູ່ໃນຊາກລົດທີ່ກຳລັງຈົມລົງໃນຄອງນ້ຳ, ເຊິ່ງບາງສ່ວນແມ່ນຜູ້ປະສົບໄພພະຍາຍາມທີ່ຈະທຸບແກ້ວຂອງລົດເມ ເພື່ອທີ່ຈະອອກມາຈາກຊາກລົດດ້ວຍຕົນເອງ, ແຕ່ວ່າເປັນໄປໄດ້ຍາກ ເນື່ອງຈາກວ່າເປັນແກ້ວນິລະໄພທີ່ມີຄວາມໜາ. ບາງຄົນກໍຈົມໄປກັບນ້ຳ, ບາງຄົນກໍຂາດອາກາດຫາຍໃຈ, ເຊິ່ງຕາມຄຳໃຫ້ການຂອງຜູ້ທີ່ວ່າປະສົບໄພດ້ວຍກັນ. ສະນັ້ນ ທີມກູ້ໄພຈຶ່ງໄດ້ເຮັດທຸກວິທີທາງເພື່ອທີ່ຈະຊ່ວຍ, ພ້ອມທັງປະສານຫາໜ່ວຍງານຕ່າງໆ ເພື່ອລະດົມແຮງກັນມາຊ່ວຍໃນເບື້ອງຕົ້ນ, ເພື່ອໃຫ້ມີຜູ້ເສຍຊີວິດໜ້ອຍທີ່ສຸດ, ເຊິ່ງໃຊ້ເວລາຄ່ອນຂ້າງທີ່ຈະຫຼາຍຊົ່ວໂມງກວ່າຈະນຳຊາກລົດຂຶ້ນມາໄດ້. ໃນການເກັບກູ້ຊາກລົດດັ່ງກ່າວ, ເຊິ່ງມີຄວາມຈຳເປັນຕ້ອງໃຊ້ລົດເຄຣນຂະໜາດໃຫຍ່ໃນການຍົກຂຶ້ນມາ. ສັງເກດຈາກຊາກລົດທີ່ຍົກຂຶ້ນມາໄດ້ ໄດ້ຮັບຄວາມເສຍຫາຍຢ່າງໜັກ, ໜ້າຈະແລ່ນດ້ວຍຄວາມໄວສູງ. ສ່ວນສາເຫດຂອງການເກີດເຫດໃນຄັ້ງນີ້ ໜ້າຈະມາຈາກການຫຼັບໃນຂອງໂຊເຟີຄົນທີ່ຂັບລົດຄັນດັ່ງກ່າວ. ຄືອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ໄດ້ມາຈາກແຟນເພຈ ກໍຄື Khmer Times ທີ່ວ່າເປັນສື່ທາງການຂອງກຳປູເຈຍ. ອັນນີ້ຄືເຫດການທີ່ເກີດຂຶ້ນຈິງ ແລະກໍເກີດໃນຫວ່າງບໍ່ດົນມານີ້ເນາະ, ກໍຄືເຫັນພາບຂອງຜູ້ເສຍຊີວິດແລ້ວກໍຄ່ອນຂ້າງທີ່ຈະອະນາດໃຈເນາະ, ເພາະວ່າເອົາສົບມາລຽນກັນ ແລ້ວກໍນອນໆໆລຽນກັນ ແລ້ວກໍແບບເບິ່ງແລ້ວກໍຄ່ອນຂ້າງອະນາດໃຈ, ກໍຄືມີແຕ່ໄວລຸ້ນອາຍຸ 10 ປາຍປີ ຫຼືວ່າ 20 ຕົ້ນໆເທົ່ານັ້ນເນາະ. ສຳລັບຜູ້ທີ່ວ່າເສຍຊີວິດຊະສ່ວນໃຫຍ່ ກໍຄືຜູ້ຍິງແປດຄົນໃນຈຳນວນ 13 ຄົນເນາະ, ກໍຄືຜູ້ຍິງຊະສ່ວນໃຫຍ່ທີ່ເສຍຊີວິດ ແລ້ວກໍມີເດັກນ້ອຍໜຶ່ງຄົນ. ອັນນີ້ກໍຄືເປັນໄວລຸ້ນກຳລັງຈະມີອະນາຄົດ ແຕ່ວ່າມາຈົບຊີວິດຍ້ອນອຸບັດຕິເຫດຄັ້ງໃຫຍ່. ຖ້າລົດບໍ່ຕົກນ້ຳ ໜ້າຈະບໍ່ເສຍຊີວິດຮອດ 13 ຄົນເນາະ, ຕົວເລກໜ້າຈະໜ້ອຍກວ່ານີ້, ແຕ່ວ່ານີ້ພໍຕົກລົງໃນນ້ຳ ແລ້ວກໍຈົມນ້ຳຂາດອາກາດຫາຍໃຈ ກໍເລີຍວ່າເສຍຊີວິດນຳແດ່. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດນຳດ້ວຍ ແລະກໍຝາກເຖິງໂຊເຟີຂັບລົດ, ໂດຍສະເພາະລົດໂດຍສານ, ລົດທີ່ເປັນສາທາລະນະແບບນີ້ຕ້ອງໄດ້ລະມັດລະວັງ, ໂດຍສະເພາະການຂັບລົດໃນເວລາກາງຄືນເນາະ, ຕ້ອງໄດ້ມີຄວາມຮັບຜິດຊອບສູງໆ, ຢ່າງໜ້ອຍໆກໍຄືຕ້ອງມີຄົນປ່ຽນ, ເພາະວ່າການອຶດນອນ ຫຼືວ່າການອົດນອນ ບັດນີ້ມັນກໍຈະເຮັດໃຫ້ການຫຼັບໃນນີ້ມັນເກີດຂຶ້ນໄດ້ງ່າຍ, ໂດຍສະເພາະໃນການຂັບລົດແບບໄວໆ ແລະລົດມັນນິ່ງ, ຖະໜົນມັນດີ, ແບບນີ້ກໍຈະເຮັດໃຫ້ຫຼັບໃນໄດ້ງ່າຍ. ຖ້າວ່າເປັນແບບວ່າບໍ່ໄຫວແທ້ໆເນາະ, ກໍໃຫ້ຈອດພັກ ຫຼືວ່າແວະປ້ຳບ່ອນໃດບ່ອນໜຶ່ງກ່ອນເນາະ, ໄປເຂົ້າຫ້ອງນ້ຳ ລ້າງໜ້າລ້າງຕາ ຄ່ອຍມາຂັບຕໍ່, ອັນນີ້ກໍຈະເປັນການດີ. ອັນນີ້ຈົບໄປເນາະ ສຳລັບຂ່າວທີ່ເກີດອຸບັດຕິເຫດຢູ່ເພື່ອນບ້ານຂອງເຮົາເນາະ, ສະແດງຄວາມເສຍໃຈດ້ວຍ. ບາດນີ້ເຮົາມາຕໍ່ອີກເພື່ອນບ້ານຂອງເຮົາ ກໍຄືຕຳຫຼວດຊາຍແດນພາກ 2 ຂອງໄທ ໄດ້ໄລ່ລ່າພໍ່ຄ້າຢາເສບຕິດລາຍໃຫຍ່ ກໍຄືໄລ່ລ່າໄປໄກກວ່າ 200 ກິໂລແມັດ ພ້ອມກັບຍຶດຂອງກາງເປັນຢາບ້າ 600,000 ເມັດ. ຜູ້ຕ້ອງຫາຮັບສາລະພາບວ່າຮັບຈ້າງຂົນຢາໃຫ້ກັບຊາວລາວເນາະ ທີ່ວ່າວາງຢາໄວ້ຕາມຈຸດຕ່າງໆ ສາມຈັງຫວັດແລ້ວ, ເຊິ່ງວ່າລວມກັນ 1,200,000 ເມັດ. ເຫດການນີ້ເກີດຂຶ້ນໃນເວລາ 20 ໂມງ 30 ນາທີ ຂອງວັນທີ 19 ພະຈິກ ປີ 2025 ໃນບໍລິເວນສີ່ແຍກພາຍບັດ ເຊິ່ງວ່າພາຍບັດແກ້ງເລິງຈານ ຕຳບົນຢາງຕະຫຼາດ ອຳເພີເມືອງ ຈັງຫວັດມະຫາສາລະຄາມ ແລະ ກະຈາກຜົນຂອງການໄລ່ລ່າໄປໄກກວ່າ 200 ກິໂລແມັດ ສາມາດຈັບກຸມໄດ້ຜູ້ທີໜຶ່ງ ກໍຄືທ້າວວຸດ ອາຍຸ 30 ປີ ເຊິ່ງວ່າເປັນປະຊາຊົນຈາກອຳເພີຢາງຕະຫຼາດ ຈັງຫວັດກາລະສິນ ແລະ ກະຄົນທີສອງ ກໍຄືທ້າວພີລະໄຊ ອາຍຸ 22 ປີ ເປັນປະຊາຊົນຈາກອຳເພີຢາງຕະຫຼາດ ຈັງຫວັດກາລະສິນເຊັ່ນກັນ. ຂອງກາງທີ່ຍຶດໄດ້ເປັນຢາບ້າສາມກະສອບ ລວມກັນປະມານ 600,000 ເມັດ. ເຈົ້າໜ້າທີ່ຕຳຫຼວດຂອງໄທໄດ້ເປີດເຜີຍວ່າ ເຈົ້າໜ້າທີ່ໄດ້ຕິດຕາມພຶດຕິກຳຂອງກຸ່ມ ຄົນດັ່ງກ່າວມາຕັ້ງແຕ່ເດືອນກໍລະກົດປີ 2025. ກຸ່ມຜູ້ຕ້ອງຫາມີພຶດຕິກຳກໍຄືເປັນນັກບິນ ຫຼືວ່າເປັນຄົນທີ່ຮັບຈ້າງຂົນຢາ ໂດຍສະເພາະຮັບຈ້າງນຳຢາບ້າໄປວາງຕາມຈຸດຕ່າງໆໃນສາມຈັງຫວັດຄື ມະຫາສາລະຄາມ, ກາລະສິນ ແລະ ຂອນແກ່ນ. ສ່ວນວິທີການລຳລຽງຢາເສບຕິດ, ກຸ່ມຜູ້ຕ້ອງຫາໃຊ້ລົດສອງຄັນ. ຄັນທີໜຶ່ງກໍຄືລົດເກັງຮອນດ້າຊີວິກສີດຳ ປ້າຍທະບຽນ ກບ 1523 ຈັງຫວັດກາລະສິນ ແລະກໍເປັນລົດນຳໜ້າເປີດທາງ ແລະກໍສັງເກດລາດລາວຕ່າງໆ ຄອຍລາຍງານສະພາບການໃນກໍລະນີພົບຕຳຫຼວດ ຫຼືວ່າພົບດ່ານທີ່ມີການຕັ້ງຢູ່ຂ້າງໜ້າ. ສ່ວນຄັນທີສອງເປັນລົດກະບະໂຕໂຍຕ້າຣີໂວສີເທົາ ທະບຽນ ບລ 6997 ກາລະສິນ ເຊິ່ງວ່າບັນທຸກຢາບ້າຈະຂັບຕາມຫຼັງ. ກຸ່ມຜູ້ຕ້ອງຫາໄດ້ວາງຢາໄປກ່ອນແລ້ວສາມຈຸດ ກໍຄືຈຸດລະໜຶ່ງກະສອບ, ລວມແລ້ວຢາບ້າວາງໄປແລ້ວກໍຄື 600,000 ເມັດ. ເຈົ້າໜ້າທີ່ໄດ້ຕິດຕາມໄລ່ລ່າຜູ້ຕ້ອງຫາໄປໄກກວ່າ 200 ກິໂລແມັດ, ເລີ່ມຕັ້ງແຕ່ຈັງຫວັດມຸກດາຫານຈົນຮອດຈັງຫວັດມະຫາສາລະຄາມ. ກຸ່ມທີ່ວ່າຂັບລົດຮອນດ້າຊີວິກສາມາດທີ່ຈະຫຼົບໜີໄປໄດ້, ເອົາລົດໄປຈອດຖິ້ມໄວ້ທີ່ອຳເພີກຸດລັງ ຈັງຫວັດມະຫາສາລະຄາມ, ເຊິ່ງວ່າເຈົ້າໜ້າທີ່ສາມາດສະກັດຈັບລົດກະບະທີ່ຂົນຢາບ້າໄດ້ທີ່ສີ່ແຍກແກ້ງເລິງຈານ. ຢາບ້າທີ່ຖືກຍຶດໄດ້ແມ່ນ 600,000 ເມັດ, ຖ້າເອົາໄປລວມກັບກ່ອນໜ້ານີ້ສາມກະສອບກໍຄື 600,000 ເມັດ, ກະຈະລວມກັນເປັນ 1,200,000 ເມັດພໍດີ. ຈຸດທີ່ຜູ້ຕ້ອງຫາຈະໄປວາງຕໍ່ໄປແມ່ນອຳເພີນາເຊືອກ ຈັງຫວັດມະຫາສາລະຄາມ ແລະ ສຳລັບຂໍ້ກ່າວຫາທີ່ຖືກແຈ້ງກໍຄືຮ່ວມກັນໃນການທີ່ຫຼົບໜີຈາກການຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ໂດຍມີໄວ້ເພື່ອຈຳໜ່າຍ, ເຊິ່ງເປັນການກະທຳເພື່ອການຄ້າ, ກໍ່ໃຫ້ເກີດການແຜ່ກະຈາຍໃນໝູ່ປະຊາຊົນ ແລະ ກໍສົ່ງຜົນກະທົບຕໍ່ຄວາມໝັ້ນຄົງຂອງລັດ ຫຼືວ່າຄວາມປອດໄພຂອງປະຊາຊົນທົ່ວໄປ. ມີລາຍງານວ່າຊຸດຈັບກຸມນີ້ແມ່ນຊຸດດຽວກັນທີ່ວ່າສະກັດຈັບຂະບວນການຄ້າຢາບ້າຢູ່ຂົວເທບສຸດາ ຈັງຫວັດກາລະສິນໃນເດືອນຜ່ານມາ, ເຊິ່ງໄດ້ຂອງກາງເປັນຢາບ້າຈຳນວນ 1,200,000 ເມັດ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວຄືກັນເນາະ, ອັນກໍຄືຄົນໄທຂ້າມມາເອົາຢາເສບຕິດຢູ່ຝັ່ງລາວ ແລ້ວກໍເອົາໄປຂົນເຂົ້າສ່ວນໃນຂອງປະເທດໄທ, ໂດຍສະເພາະໃນພາກອີສານ, ກໍຄືຕຳຫຼວດໄທຈັບໄດ້ສາມຜູ້ຕ້ອງຫາລັກລອບຂົນຢາບ້າຂ້າມແມ່ນ້ຳຂອງຈາກລາວໄປໄທ ຈຳນວນ 136,000 ເມັດ. ກໍລະນີນີ້ເປັນຄົນໄທເນາະ ຂ້າມມາເອົາຢາທີ່ຝັ່ງລາວ ແລ້ວກໍເຂົ້າໄປໄທຜ່ານຊ່ອງທາງທຳມະຊາດ ກໍຄືຂ້າມແມ່ນ້ຳຂອງ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄືຂ່າວບຶງການວັນນີ້. ການຖະແຫຼງຂ່າວການຈັບກຸມຜູ້ລັກລອບຂົນຢາເສບຕິດຂ້າມຂອງ ໄດ້ຈັດຂຶ້ນໃນວັນທີ 18 ພະຈິກ ປີ 2025 ໃນເວລາ 11 ໂມງ 30 ນາທີ. ສະຖານທີ່ແມ່ນຢູ່ໜ້າກອງບັນຊາການສືບສວນຕຳຫຼວດພູທອນຈັງຫວັດບຶງການ ປະເທດໄທ. ເຈົ້າໜ້າທີ່ຕຳຫຼວດ, ທະຫານ ແລະ ກໍຝ່າຍປົກຄອງຮ່ວມກັນຖະແຫຼງຂ່າວ. ເວລາເກີດເຫດແມ່ນວັນທີ 18 ພະຈິກ ປີ 2025 ໃນເວລາ 2 ໂມງ 20 ນາທີ. ສະຖານທີ່ຈັບກຸມແມ່ນບໍລິເວນຖະໜົນ ບກ 3009 ຕຳບົນບ້ານຕອງ ອຳເພີເຊກາ ຈັງຫວັດບຶງການ. ຕຳຫຼວດໄດ້ຮັບແຈ້ງວ່າມີການລັກລອບລຳລຽງຢາເສບຕິດຈາກປະເທດເພື່ອນບ້ານ ກໍຄື ສປປ ລາວ ຂ້າມນ້ຳຂອງເຂົ້າສູ່ເຂດບຶງການ ແລະ ນຳໄປສົ່ງຕໍ່ໃນຈັງຫວັດເຊ ຂໍອະໄພ ນຳໄປສົ່ງຕໍ່ໃນອຳເພີເຊກາ, ຈຶ່ງໄດ້ວາງແຜນສະກັດກັ້ນ. ເມື່ອພົບລົດຕ້ອງສົງໄສ, ເຈົ້າໜ້າທີ່ໄດ້ສະແດງຕົວ ແລະ ກໍຂໍກວດຄົ້ນ, ພົບຢາບ້າຈຳນວນຫຼາຍຊຸກເຊື່ອງໃນກະສອບ. ຜູ້ຕ້ອງສົງໄສທັງໝົດມີສາມຄົນ, ຜູ້ທີໜຶ່ງກໍຄືນາງເມ ອາຍຸ 32 ປີ, ຜູ້ທີສອງຄືທ້າວພົງ ອາຍຸ 27 ປີ ແລະ ຜູ້ທີສາມກໍຄືທ້າວນັດ ອາຍຸ 22 ປີ. ຂອງກາງທີ່ວ່າຍຶດມາໄດ້ເປັນຢາບ້າ 136,000 ເມັດ, ລົດກະບະຍີ່ຫໍ້ໂຕໂຍຕ້າຣີໂວສີຂາວ ທະບຽນ ພທ 1955 ອຸດອນທານີ ຈຳນວນໜຶ່ງຄັນ ໃຊ້ໃນການຂົນສົ່ງຢາ. ຂໍ້ກ່າວຫາທີ່ຕຳຫຼວດແຈ້ງແມ່ນໄດ້ຮ່ວມກັນໃນການຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ ໂດຍບໍ່ໄດ້ຮັບອະນຸຍາດ. ຜູ້ຕ້ອງຫາທັງໝົດຖືກນຳສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດສົບກາມ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ເປັນອີກໜຶ່ງປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນເນາະ ລະຫວ່າງຊາຍແດນລະຫວ່າງລາວ ແລະ ໄທ, ກໍຄືຄົນໄທມາເອົາຢາຢູ່ບ້ານເຮົາ ແລ້ວກໍຂົນເຂົ້າໄປພາກອີສານຂອງປະເທດໄທ, ແຕ່ສຸດທ້າຍໄປບໍ່ລອດ ກໍຄືຖືກຈັບເນາະ. ເຊິ່ງວ່າການຄ້າຂາຍຂອງເຖື່ອນ ລວມທັງຢາເສບຕິດຕາມແນວຊາຍແດນລາວໄທນີ້ ຄືວ່າເກີດຂຶ້ນເລື້ອຍໆ, ບໍ່ສະເພາະແຕ່ເລື່ອງຢາເສບຕິດ, ເລື່ອງຂອງພວກລົດເຖື່ອນ, ເລື່ອງຂອງສິນຄ້າໜີພາສີ ຫຼືວ່າຫຍັງຕ່າງໆ ຖືວ່າເກີດຂຶ້ນຫຼາຍເນາະ. ແຕ່ວ່າເຈົ້າໜ້າທີ່ກໍຄ່ອນຂ້າງທີ່ຈະເຂັ້ມງວດ, ສ່ວນໃຫຍ່ຈະຖືກຈັບໄດ້ຢູ່ທາງຝັ່ງໄທຫຼາຍກວ່າ, ສ່ວນບ້ານເຮົາບໍ່ຄ່ອຍເຫັນປານໃດເນາະ. ເຊິ່ງວ່າເຮົາຈະນຳຂ່າວລັກສະນະແບບນີ້ມາອ່ານຕະຫຼອດ ເນື່ອງຈາກວ່າມັນເກີດຂຶ້ນຖີ່ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.